ນວັນທີ 20 ສິງຫານີ້, ນັກຂ່າວສຳນັກຂ່າວສານປະເທດລາວ ປະຈຳຢູ່ພາກສະໜາມເມືອງສະໜາມໄຊ ໄດ້ມີໂອກາດມາເຫັນ ແລະ ໄດ້ສຳພາດທ່ານ ລຳພູ ແກ້ວມະນີວັນ ປັດຈຸບັນຢູ່ບ້ານທ່າງ່ອນ ນະຄອນຫຼວງວຽງຈັນ ເປັນອີກໜຶ່ງຄົນທີ່ມີຈິດໃຈເອື້ອເຟື້ອເຜື່ອແຜ່ໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດຢູ່ທົ່ວປະເທດລາວ ແລະ ຄັ້ງນີ້ເປັນຄັ້ງທີສາມທີ່ໄດ້ນຳເອົາເຄື່ອງວັດຖຸອຸປະກອນທີ່ຈຳເປັນມາມອບໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຢູ່ເມືອງສະໜາມໄຊ ແຂວງອັດຕະປື. ສຳລັບເຄື່ອງທີ່ນຳມາມອບໃນຄັ້ງນີ້ມີສາດ, ຊ້ວນ, ສຽມ, ພ້າ ແລະ ອີກຢ່າງທີ່ສຳຄັນສຳລັບນ້ອງໆເດັກນ້ອຍກໍຄືເຄື່ອງຫຼິ້ນກິລາ, ມີໝາກກະຕໍ້, ບານເຕະ, ບານຕີ, ເອົາໄວ້ໃຫ້ນ້ອງໆເດັກນ້ອຍໄດ້ອອກກຳລັງກາຍ ເພື່ອເຮັດໃຫ້ເຂົາເຈົ້າມີສຸຂະພາບແຂງແຮງ ແລະ ເຄື່ອງທີ່ນຳມາມອບໃນຄັ້ງນີ້ເປັນທຶນສ່ວນຕົວຂອງທ່ານ ລຳພູ ເອງ. ພາຍຫຼັງມອບເຄື່ອງໃຫ້ປະຊາຊົນຢູ່ເມືອງສະໜາມໄຊສຳເລັດແລ້ວ, ທ່ານ ລຳພູ ກໍຈະເດີນທາງໄປມອບເຄື່ອງຊ່ວຍເຫຼືອໃຫ້ແກ່ປະຊາຊົນຢູ່ແຂວງອຸດົມໄຊຕື່ມອີກ.